ສະບາຍດີທັກທາຍເນາະ ມື້ນີ້ກໍໄດ້ເດີນທາງອອກຫາເລາະໂຄກເລາະປ່າອີກແລ້ວໃດ໋. ອຸປະສັກໃນການເດີນທາງຍາມນີ້ກໍຄືຫົນທາງເນາະ ຍາກ. ມື້ນີ້ສາຍຮາມາໃນໂໝດນາຍພານໃດ໋ ຈັ່ງໃດກໍຝາກຕິດຕາມຮັບຊົມແດ່ໃດ໋ ໄປເບິ່ງກັນເນາະ. ຊິຖ່າຍຕັ້ງແຕ່ຕົ້ນຄລິບຈົນຈົບເລີຍ. ເອົາ ວ່າຊິໝານຫຼືບໍ່ໝານຫຼືຈັ່ງໃດ ເອົາ ໄປເບິ່ງກັນ. ເອົາ ເຮັດ ອຸປະສັກໃນການເດີນທາງກະຊິປະມານນີ້ເນາະ ໜ້າຝົນ. ເອົາ ເຮັດ ຢຽບ ບໍ່ໄດ້ ບໍ່ໄດ້ ບໍ່ໄດ້. ລົງແລ້ວ ລົງແລ້ວ. ໂອ້ຍ ຢູ່ລົດກ່ອນ. ສຸດທ້າຍກໍຖ່າຍຢ່າງດຽວເລີຍ ບໍ່ຄິດຊິຍູ້ຊ່ອຍຈັກດີ້. ຄ່ອຍລົງກ່ອນ ນ້ຳຫຼາຍກະດອກ. ເອີຍ ການເຂົ້າໂຄກເຂົ້າປ່າກໍບໍ່ໄດ້ງ່າຍ ພີ່ນ້ອງເອີຍ ເບິ່ງແດ່ຕິ. ບໍ່ຈັກໝໍ ບໍ່ຈັກຄາດ. ຫຼັງຈາກໄດ້ເດີນທາງມາໄລຍະໜຶ່ງ ກໍໄດ້ຢຸດພັກກິນເຂົ້າເນາະ ແລ້ວກໍໄດ້ຈ້ຳໃຫ້ທາງເຈົ້າທີ່ເຈົ້າຖານເພິ່ນ. ເອົາ ເຈົ້າທີ່ເຈົ້າຖານ ກິນເຂົ້ານຳລູກນຳຫຼານໄດ໋. ມາສາມຄົນມື້ນີ້ ເບິ່ງແຍງລູກຫຼານໄດ໋ ໃຫ້ໂຊກໃຫ້ໝານໄດ໋. ມາ ມາ ກິນເຂົ້ານຳກັນ. ເອົາ ຫຼັງຈາກກິນເຂົ້າກິນນ້ຳແລ້ວ ກໍຊິພາກັນໄປເລາະເບິ່ງຮອຍເນື້ອ ຫຼືວ່າຮອຍສັດເນາະ ຂ້າງລົດທີ່ເຮົາຈອດພັກກິນເຂົ້າເນາະ. ຖ້າເປັນຕາຄືກໍຊິພາກັນຢູ່ນີ້ ຖ້າບໍ່ຄືກໍຊິພາກັນຍ້າຍເນາະ. ກໍໄປເບິ່ງນາຍພານໃຫຍ່ກັບນາຍພານກາງ ເພິ່ນກຳລັງປຶກສາຫາລືກັນເນາະ. ສ່ວນນາຍພານນ້ອຍນີ້ກໍຖ່າຍຢ່າງດຽວເດ້ ເພື່ອຢາກໄດ້ຄອນເທັນມາຝາກພີ່ຕອນນ້ອງເນາະ. ເອົາ ນີ້ມາເບິ່ງຮອຍພານເນາະ ຖ້າເກົ່າກະຊິຍ້າຍ ຖ້າຍັງໃໝ່ກະຊິພາກັນຢູ່ນີ້ເນາະ. ກໍໄປເບິ່ງນາຍພານໃຫຍ່ກັບນາຍພານກາງເພິ່ນວິເຄາະກັນເນາະ. ເອົາ ຄືຮອຍໝູຖືກ ຮອຍທາງນັ້ນ ນຳຫຼັງຝົນມາຈຸ່ມ ມາຄູ່ມື້ ທ່ຽວ ມັນບໍ່ເຂົ້າໃນປານໃດນະ ບໍ່ຢູ່ໃນ. ຫຼັງຈາກໄດ້ວິເຄາະເບິ່ງຮອຍແລ້ວ ກໍຕື່ນກັນຊ້ຳເນາະພີ່ນ້ອງ ເພາະວ່າສັດທີ່ເຮົາວິເຄາະເບິ່ງຮອຍກໍຄືມັນຢູ່ໃນຫັ້ນເນາະ. ກໍຫຼັງຈາກນັ້ນກໍຊິໄດ້ເດີນທາງຕໍ່ເດ້ ເພາະວ່າເຮັດໃຫ້ມັນຕື່ນແລ້ວມັນກໍຊິບໍ່ຄືເດ້ເນາະ ກໍຊິໄດ້ເດີນທາງຕໍ່ເດ້. ກໍຝາກຕິດຕາມຮັບຊົມໄດ້ ຢ່າຟ້າວເບື່ອຟ້າວໜ່າຍເດ້ ກໍເບິ່ງໄປກ່ອນເນາະວ່າຊິໝານຫຼືບໍ່ໝານ ຫຼືຊິຈັ່ງໃດ. ເອົາ ໄປເບິ່ງນຳກັນ ມີຫຍັງກໍຝາກກົດໄລກົດແຊແດ່ໄດ໋. ໃນການເດີນທາງເຂົ້າເລາະໂຄກເລາະປ່າກໍຄືຫົນທາງນີ້ແຫຼະເນາະພີ່ນ້ອງ. ໂອ້ ເອົາ ເຮັດ ເອົາ ເອົາ ຮຽບຮ້ອຍ ໄດ້ແລ້ວບັດນີ້. ຖອຍໃໝ່ ຖອຍໃໝ່ ໂຍກໃໝ່. ນີ້ແຫຼະ ເຂົ້າເລາະໂຄກເລາະປ່າໃນຍາມໜ້າຝົນນີ້ກໍຫົນທາງກໍຊິຍາກແບບນີ້ແຫຼະ. ເອົາ ຫຼັງຈາກມາຮອດຈຸດໝາຍປາຍທາງແລ້ວ ກໍຊິໄດ້ຕຽມອຸປະກອນກິນເຂົ້າກິນນ້ຳໄດ໋. ນີ້ແນວກິນກະຊິປະມານນີ້ເນາະ ຢູ່ໂຄກຢູ່ປ່າກະບໍ່ໄດ້ອີ່ຫຍັງມາກມາຍ ບໍ່ໄດ້ຍາກ ກິນຫຍັງແລ້ວກະແລ້ວເນາະ. ນີ້ທຳມະຊາດຢູ່ໂຄກຢູ່ປ່າກະຊິປະມານນີ້ເນາະ. ກໍໄປເບິ່ງໄປຊົມນຳກັນເດ້ ຢ່າຟ້າວເບື່ອຟ້າວໜ່າຍເດ້ ກໍເບິ່ງໄປກ່ອນເດ້ພີ່ນ້ອງເອີຍ ວ່າຊິເປັນຈັ່ງໃດ. ຫຼັງຈາກກິນເຂົ້າກິນນ້ຳແລ້ວກະຊິອອກຫາລັດແລງແລ້ວບັດນີ້ ໄປເບິ່ງກັນເນາະ. ວ່າ ເອົາ ຫຼັງຈາກນັ້ນນາຍພານໃຫຍ່ເພິ່ນກໍໄດ້ແຍກໄປໄດ໋ ສ່ວນນາຍພານກາງກັບນາຍພານນ້ອຍນີ້ກໍຊິມານຳກັນເນາະ. ຖ້ານາຍພານກາງເພິ່ນຍິງບໍ່ລົ້ມ ນາຍພານນ້ອຍກໍຖ້າຊ້ຳຢ່າງດຽວໄດ໋. ເອົາ ກໍໄປເບິ່ງໄປຊົມນຳກັນວ່າຊິໝານຫຼືບໍ່ໝານເນາະ. ນີ້ໜ້າຕາຂອງນາຍພານນ້ອຍກໍບໍ່ລໍດອກ ຕົວຈິງຍັງຂີ້ຮ້າຍພີ່ນ້ອງເອີຍ. ເອົາ ກໍໄປເບິ່ງໄປຮັບໄປຊົມນຳກັນ. ຫຼັງຈາກນັ້ນກໍໄດ້ພໍ້ກະຮອກເນາະ ນາຍພານກາງເຮົາກໍໄດ້ຈຽກ ໄດ້ຈອບເຂົ້າໄປເນາະ. ກໍເດ້ງຢູ່ຫັ້ນແຫຼະພີ່ນ້ອງ. ກໍສ່ວນນາຍພານນ້ອຍນີ້ກໍຫ້ວຍຖ້າເກັບໃຫ້ໄດ້ອີກເດ້ ເພາະວ່າຢາກໄດ້ຄລິບໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມເນາະ ວ່າວິຖີຊີວິດແບບບ້ານເຮົາ ເຂົາໃຊ້ກັນແບບໃດເນາະ. ເອົາ ກໍຢ່າຟ້າວເບື່ອຟ້າວໜ່າຍເດ້ ກໍມີຫຍັງກໍກົດໄລກົດແຊແດ່ເດ້ພີ່ນ້ອງເອີຍ. ທີມງານນີ້ບໍ່ລໍດອກ ແກັບແຕກນີ້ແລ້ວແລງໂລດນີ້. ເອົາ ກໍໄປເບິ່ງໄປຊົມນຳກັນເນາະ. ນີ້ນາຍພານກາງກໍກຳລັງຈອບສ່ອງຢູ່ແຫຼະ ສ່ວນນາຍພານນ້ອຍກໍຫ້ວຍ ຖ້າເກັບໃຫ້ໄດ້ຢ່າງດຽວ ຫຼືວ່າຖ້ານາຍພານກາງຍິງບໍ່ລົ້ມກໍຫ້ວຍ ນາຍພານນ້ອຍນີ້ກໍຊ້ຳຢ່າງດຽວໂລດໄດ໋ພີ່ນ້ອງເອີຍ. ເອົາ ນີ້ກໍຈອບສ່ອງແນມຢູ່ຫັ້ນເດ້. ຖ້າຕີງກໍບໍ່ໄດ້ ສຽງດັງກໍບໍ່ໄດ້ເດ້ພີ່ນ້ອງເອີຍ ເພາະວ່າເຮົາຢ້ານສັດທີ່ເຮົາຈອບ ຢ້ານມັນໄດ້ຍິນເນາະ. ຖ້າມັນໄດ້ຍິນເຮົາເວົ້າ ຫຼືວ່າຂະຫຍັບແຮງກະ ມັນກະຊິຮູ້ເນາະ. ຫຼັງຈາກນັ້ນກະນາຍພານກາງກະເຫັນແລ້ວເນາະ ຈັງຫວະນີ້ ເພິ່ນກໍໃຫ້ສັນຍານມາວ່າເຂົ້າສອງໂຕວ່າຊັ້ນ. ສ່ວນນາຍພານນ້ອຍກໍຍັງບໍ່ສົນໃຈເດ້ພີ່ນ້ອງ ຍັງຖ່າຍເສີຍຢູ່ ເພາະວ່າຢາກໄດ້ຄອນເທັນເດ້ ຢາກໄດ້ຄລິບແບບສວຍໆ ໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມກັນເດ້. ເອົາ ຫຼັງຈາກນັ້ນກະບໍ່ເຫິງ ນາຍພານກາງກະຈັດໄປ ເດ້ງ ຮຽບຮ້ອຍ. ເປັນໃດພີ່ນ້ອງ ບໍ່ດໍດອກ ແກັບແຕກແດວແດງໂດດ ຈັ່ງວ່າທີມງານຂ້ອຍ. ເອົາ ໄປເບິ່ງນຳກັນເນາະວ່າຊິ ນີ້ເນາະ ຫຼັງຈາກນາຍພານເຮົາຍິງໄປແລ້ວກໍຖືວ່າແມ່ນເຕີບ. ຫຼັງຈາກໄດ້ຍິງກະຮອກແລ້ວ ກໍຊິອອກເດີນທາງຕໍ່ໄດ້ບັດນີ້. ກໍໄປເບິ່ງໄປຮັບໄປຊົມນຳກັນໄດ້ວ່າຊິມີແຕ້ມຕໍ່ໄປບໍ່ ຫຼືຊິຈັ່ງໃດເນາະ. ກໍໄປເບິ່ງນຳກັນເນາະ ກໍຊິ ບັນຍາກາດຢູ່ໂຄກຢູ່ປ່າກໍຊິປະມານນີ້ແຫຼະ ຍຸງກໍຫຼາຍພີ່ນ້ອງເອີຍ. ນີ້ຜົນງານ ສ່ວນນົກກົດກໍຄືນາຍພານນ້ອຍເນາະ ສ່ວນກະຮອກກໍຄືນາຍພານກາງເພິ່ນ. ທາງນາຍພານໃຫຍ່ກໍຈັກໄປຈັ່ງໃດພີ່ນ້ອງເອີຍ ບໍ່ໄດ້ຍິນສຽງ ມິດຈີດີຢູ່. ເອົ້າ ນີ້ມາເບິ່ງຜົນງານ ກໍໄດ້ຢູ່ສາມແຕ້ມເນາະ ຕາມນັ້ນໄດ໋ພີ່ນ້ອງ. ເອົ້າ ຫຼັງຈາກນັ້ນກໍຊິເລາະເມືອຫາແຄມໄດ໋ ຄ່ຳມືດແລ້ວເນາະ ໄດ້ເລາະລັດແດງມາແລ້ວກໍ ຫຼັງຈາກໄດ້ເດີນທາງມາໄລຍະໜຶ່ງ ກໍມາພໍ້ກັບນາຍພານໃຫຍ່ເພິ່ນເນາະ ພໍດີໄດ້ກັບພ້ອມກັນເລີຍ. ເອົ້າ ກໍໄປເບິ່ງຕິດຕາມຜົນງານວ່າເຮົາຊິໄດ້ຈັກແຕ້ມເນາະ ໄປເບິ່ງກັນ. ຫຼັງຈາກນັ້ນກໍຊິໄດ້ກັບແຄມໄດ໋. ນີ້ຜົນງານລັດແດງເນາະ ນີ້ ເອົາ ຈັ່ງໃດກໍຝາກຕິດຕາມ EP ຕໍ່ໄປເນາະ. ຄົນພາກນີ້ກໍບໍ່ທັນໄດ້ເກັ່ງປານໃດດອກ ແຕ່ກໍຢາກໃຫ້ພີ່ໃຫ້ນ້ອງເບິ່ງ. ເອົ້າ.